ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມເຊົ້າເດີ ມື້ນີ້ເດີ ຈັດແຕ່ເຊົ້າ ກຸ້ງເຕັ້ນ ກ້ອຍກຸ້ງ ກ້ອຍກຸ້ງ ກຸ້ງໃໝ່ໆ ເຕັ້ນຂຶ້ນມາພີ້. ສົດເອົາ. ມັນຄືໃໝ່ມາກ. ຈາກມັນຫວຽງທາງຂ້າງ. ໄດ້ ໄດ້ບັກງະຢ່າງເລີຍ ງາມໆ. ເລີ່ມເພີ່ມຂຶ້ນ. ຕັດແຕ່ເຊົ້າໆເລີຍ. ຂ້າງຫຼາຍຂ້າງຫົວ. ຍັງເຕັ້ນຢູ່ມີພີ່ນ້ອງເອີຍ ກຸ້ງ. ຕາເວັນມາໄລ່ເດ້. ຕົ້ມໜໍ່ໄມ້ພີ່ນ້ອງເອີຍ. ກຸ້ງນ້ຳຂອງພີ່ນ້ອງເອີຍ. ເພິ່ນໄດ້ໃໝ່ໆ ຢູ່ນ້ຳຂອງມາ ກໍເອົາມາໃຫ້ ເພິ່ນໃສ່ເອົາ. ປ່ຽນມຸມກ້ອງພີ່ນ້ອງເອີຍ ເຫຼືອມໆ ຕາເວັນຂຶ້ນ. ບັກຮາວ ພີ່ນ້ອງເອີຍ. ເວລາຊິຈັດຊອຍຈຸກັບພີ່ນ້ອງເນາະ ບໍ່ໄດ້ກິນເຖິງເດ້ ມັນຕິດອະ. ເຈັບກວ່າລະ ບໍ່ໄດ້ກິນຊອຍຈຸ. ຕົ້ມໜໍ່ໄມ້ກໍຫວານໃຈ ໃຈ. ເຂົ້າຮ້ອນໆແຕ່ເຊົ້າ. ດູດນີ້ອີກ. ກ້ຽງເລີຍພີ່ນ້ອງເອີຍ. ເລິດ. ແຊບ ກຸ້ງໃໝ່ໆ ເຕັ້ນດຶກດັກດຶກດັກຢູ່. ຂອບໃຈອ້າຍເຮົາເດີ ທີ່ເອົາມາຕ້ອນ ແຕ່ເດິກໆພຸ້ນ ມາເອີ້ນ ໃຜມາເອີ້ນເນາະ ໃຫ້ເອົາກຸ້ງມາໃຫ້ ເພິ່ນເຫັນມັກກິນກຸ້ງສົດ. ເອົາ ຊິໄດ້ຈົບຄລິບໄວ້ສ່ຳນີ້ພີ່ນ້ອງເອີຍ. ຖ້າມັກຢ່າລືມກົດໄລ້ ຖ້າຖືກໃຈກໍຢ່າລືມກົດແຊເດີພີ່ນ້ອງເດີ ເພື່ອເປັນກຳລັງໃຈໃນການເຮັດຄລິບ. ຄືບໍ່ໃຫ້ແມ່ກິນນ້ຳ ຮະ? ຄືບໍ່ໃຫ້ແມ່ກິນນ້ຳເບິດເດີ. ເອົາ ອຳລາພາຈາກກ່ອນພີ່ນ້ອງເອີຍ ບາດນີ້. ເອົາ ຂອບໃຈ.